ສະບາຍດີທຸກຄົນ ສະບາຍດີ. ມື້ນີ້ຊິພາທຸກຄົນມາຊື້ຊີ້ນກັນ. ແມ່ນໃຜເຄີຍໄປຊື້ຊີ້ນຢູ່ເອເຕັກແດ່? ສຳລັບຢູ່ເອເຕັກ ເຂົາເຈົ້າຈະເປີດແຕ່ວັນພຸດກັບວັນເສົາເທົ່ານັ້ນ. ສຸດທ້າຍເຮົາກໍຍ່າງມາຮອດຮ້ານຊີ້ນ, ບອກເລີຍວ່າຊີ້ນສົດໃໝ່ ມີແຕ່ຊີ້ນງາມໆ. ເມນູມື້ນີ້ຂ້ອຍຕັ້ງໃຈມາຊື້ຊີ້ນເພື່ອຈະເອົາໄປເຮັດລາບຊີ້ນຄວາຍກັນທຸກຄົນ. ຂ້ອຍຊື້ຊີ້ນຄວາຍມາເຮັດລາບກິນ. ອັນດັບແລກຂ້ອຍກໍຈະຕັ້ງເຕົາຕັ້ງໝໍ້ ໃສ່ຫົວຂ່າ ເກືອ ແປ້ງນົວລົງໄປ ແລ້ວເຮົາກໍຈະມາຊອຍເອົາຊີ້ນ. ເຮົາຈະແຍກຊີ້ນແຍກເອັນອອກ ແລ້ວເອົານຳເອັນຫັ້ນໄປໃສ່ໝໍ້ແກງ. ພາຍຫຼັງທີ່ເຮົາແຍກເອັນອອກແລ້ວ ເຮົາກໍຈະໄດ້ຊີ້ນສົດໆແບບນີ້ກັນເລີຍ. ແລ້ວເຮົາກໍຈະມາຊອຍເຮັດເປັນປ່ຽງນ້ອຍໆ ເພື່ອຈະເອົາມາຊອຍເຮັດເປັນຊີ້ນ ເພື່ອຈະສະດວກໃນການຊອຍ. ແລ້ວເຮົາກໍຈະມາຊອຍມາຫັ່ນເຮັດເປັນຕອນນ້ອຍໆອີກເທື່ອໜຶ່ງ. ຜູ້ໃດທີ່ມັກກິນຕອນໃຫຍ່ໆ ກໍສາມາດເຮັດຕອນໃຫຍ່ໆໄດ້ເລີຍໃນຈຸດໆນີ້. ສຳລັບຂ້ອຍແມ່ນຈະເຮັດພໍດີກິນ. ຜ່ານໄປປະມານ 5 ນາທີ ໝໍ້ກໍໄດ້ຟົດ, ເຮົາກໍເລີຍເອົາເອັນນຳລົງໄປຕົ້ມ. ສຳລັບຕົ້ມເອັນ ເຮົາຈະຕົ້ມດົນໜ້ອຍໜຶ່ງ ເພື່ອຈະໃຫ້ເອັນມັນອ່ອນ ແລະ ນຸ້ມ. ແລ້ວຈາກການຕົ້ມເອັນ ເຮົາກໍປະໃຫ້ໝໍ້ມັນຟົດຢູ່ຫັ້ນ ແລ້ວກໍກັບມາຊອຍຊີ້ນຊ້ຳໃຫ້ມັນແລ້ວ. ຕໍ່ໄປເຮົາກໍຈະມາຈຸດເຕົາຄ້າງໝໍ້ ເພື່ອຕົ້ມໝໍ້ນ້ຳໃຫ້ມັນຟົດ ແລ້ວເອົາຢໍ່ ຫຼື ເຄື່ອງໃນມາລວກ ເພື່ອລ້າງຄາບດຳໆມັນອອກ. ພໍເຮົາລວກໄດ້ທີ່ແລ້ວ ເຮົາກໍຈະນຳມັນອອກມາລ້າງ ເຮັດຄວາມສະອາດ, ລູບ ຫຼື ຂູດເອົາຄາບດຳໆຫັ້ນອອກໃຫ້ໝົດ. ຕໍ່ໄປເຮົາຈະນຳເອົາເພຍມາຕົ້ມ. ການຕົ້ມເພຍກໍບໍ່ມີຫຍັງຫຼາຍ. ເບິ່ງຂອງດີ ນີ້ປາແດກ, ໃສ່ປາແດກລົງໄປ. ແລ້ວແຕ່ເນາະ ໃຜຢາກໃຫ້ມັນຫອມກໍໃສ່ຫຼາຍ. ພໍເຮົາຕົ້ມເພຍໄດ້ສຸກແລ້ວ ເຮົາກໍຈະນຳເອົາໄສ້ຂອງຫໍ່ເພຍເອົາໄປໃສ່ແກງ. ຂັ້ນຕອນສຸດທ້າຍຂອງການຕົ້ມເພຍ, ພໍຕົ້ມເພຍສຸກແລ້ວ ເຮົາກໍຈະມາຕອງ, ຕອງເອົາຂີ້ມັນອອກ. ແລ້ວອັນໜຶ່ງກໍກັບມາເຮັດອີກອັນໜຶ່ງ, ອັນນີ້ກໍຄືເອົາຢໍ່ມາຊອຍໆ ສັບໆ ໃຫ້ມັນເປັນຕອນນ້ອຍໆ. ພໍສັບຊອຍຢໍ່ເຄື່ອງໃນແລ້ວໆ ກໍຍັງອີກຂັ້ນຕອນໜຶ່ງ, ຂັ້ນຕອນມາເບິ່ງໝໍ້ແກງ. ໝໍ້ແກງເຮົາພໍຈະຟົດໄດ້ທີ່ແລ້ວ ເຮົານຳໃບອີເລີດລົງໄປ. ຕໍ່ມາເຮົາກໍຈະນຳເພຍມາແຊ່ມາໝັກໃສ່ຊີ້ນ ເພື່ອຈະໃຫ້ມັນເຂົ້າກັນ. ຫຼັງຈາກນັ້ນກໍຄົນໆ ໝັກປະໄວ້ປະມານ 4 ເຖິງ 5 ນາທີ. ໃນລະຫວ່າງນີ້ທີ່ເຮົາລໍຖ້າຊີ້ນທີ່ປະມານ 4 ເຖິງ 5 ນາທີຫັ້ນ ເຮົາກໍຈະມາເບິ່ງໝໍ້ແກງ. ໝໍ້ແກງມັນກໍຈະປະມານນີ້ເນາະ. ເອົາເປັນວ່າພໍດີແລ້ວ ເຮົາກໍຈະໃສ່ຫອມ. ຂັ້ນຕອນສຸດທ້າຍຄືຕັກໃສ່ຖ້ວຍພ້ອມເສີບໄດ້ເລີຍ. ຂັ້ນຕອນສຸດທ້າຍ ແລະກະທ້າຍສຸດຂອງເມນູ ກໍຄືເມນູນີ້ເລີຍ. ໃສ່ແປ້ງນົວລົງໄປ ຕາມດ້ວຍໝາກເຜັດປົ່ນ, ເຂົ້າຂົ້ວ, ໃຜຢາກໃຫ້ມັນຫອມກໍໃສ່ຫຼາຍກໍໄດ້ເນາະ ສຳລັບເຂົ້າຂົ້ວ. ຕາມດ້ວຍໝາກເຜັດ, ໝາກເຜັດໂຕນີ້ຈະເປັນໝາກເຜັດໜ່ວຍ. ສຳລັບໃຜທີ່ມັກກິນເຜັດແມ່ນສາມາດໃສ່ຫຼາຍກໍໄດ້. ພາຍຫຼັງທີ່ເຮົາເອົາເຄື່ອງປຸງໃສ່ໝົດແລ້ວ, ເຮົາກໍຈະມາຄົນ, ຄົນໄປຄົນມາຈົນກວ່າຊີ້ນ ແລະ ເຄື່ອງປຸງຈະເປັນອັນໜຶ່ງອັນດຽວກັນ. ຄົນມາໄດ້ໄລຍະໜຶ່ງແລ້ວ, ຂ້ອຍຄິດວ່າມັນໂອເຄແລ້ວ. ຮອດຈຸດນີ້ເຮົາສາມາດຈັບມາຊີມໄດ້ເລີຍ. ບໍ່ຊີມກໍບໍ່ໄດ້ເນາະ, ຮອດຈຸດນີ້ນ້ຳລາຍມັນໄຫຼຈວດໆຢູ່. ບອກເລີຍວ່າ ຫວານ ແຊບ ນົວ ຂົມ ກົມກ່ອມ. ເຮົາຊີມລົດຊາດມັນໄດ້, ລົດຊາດມັນພໍດີ, ເຮົາກໍເອົາເຄື່ອງຫອມມາໃສ່ ແລ້ວກໍຄົນໆ ໃຫ້ມັນມີສີສັນ ໜ້າກິນຫຼາຍຂຶ້ນ. ຮອດຈຸດນີ້ລາບກ້ອຍຂອງເຮົາຖືວ່າເປັນທີ່ລຽບຮ້ອຍແລ້ວ. ສຳລັບຂ້ອຍແລ້ວ ຄິດວ່າມັນແຊບຫຼາຍ, ອົດໃຈບໍ່ໄດ້, ຈັບຄຳໃຫຍ່ໆອີກຄຳໜຶ່ງມາຊີມ. ແຊບຫຼາຍເດີ້.